ມີຫົງຟາມເນາະ ໝາກສີດາຫົງເປົາຊື່ເນາະ ປູກໃນເຂ່ງເນາະ ເປັນໝາກດົກເດີ. ສຳລັບສີດາຫົງເປົາຊື່ເນາະ ເປັນສີດາໃນແດງທີ່ມີລົດຊາດແຊບ ເນື້ອກອບຟູເນາະ ຊ່ຳນ້ຳເນາະ. ເພິ່ນໄດ້ປີປາຍເນາະ ເພິ່ນກໍຈະເລີ່ມເປັນໝາກດົກເນາະ ແລ້ວກໍຫຼາຍ. ອັນນີ້ມັນຍາມຝົນເນາະ ເພິ່ນກໍຍັງເປັນໝາກເນາະ. ນີ້ມັນ ໂອ້ຍ ເລີ່ມເຮີມໄປເດີ ໜ່ວຍແບບ. ສຳລັບຜູ້ໃດປູກໃໝ່ໆເນາະ ບໍ່ຕ້ອງຕົກໃຈເນາະ ເປັນຊ່ວງທຳອິດຫັ້ນນະ ຫົງເປົາຊື່ເປັນດອກຫຼາຍໆ ແລ້ວກໍຈະຫຼົ່ນໄປເອງເນາະ. ທຳອິດແມ່ເສີມກໍຕົກໃຈ ເອົ້າ ຄືບໍ່ເປັນໝາກຈັກເທື່ອ. ທຳອິດກໍໄດ້ ເພິ່ນຈະໃຊ້ເວລາສະສົມອາຫານເນາະ ໃບກໍຈະໃຫຍ່ ກິ່ງກໍຈະໃຫຍ່ເນາະ ຈະໃຊ້ເວລາສະສົມອາຫານຢູ່ດົນເຕີບ. ພໍໄດ້ອາຍຸແລ້ວກໍຈະເປັນໝາກຕິດເອງໂດຍທຳມະຊາດເລີຍ. ສຳລັບການປູກໃນເຂ່ງເນາະ ເຮົາກໍຕ້ອງມີການຕັດແຕ່ງກິ່ງເພື່ອບໍ່ໃຫ້ມັນໃຫຍ່ຫຼາຍເນາະ ແຕ່ແມ່ເສີມຈະຕອນກິ່ງອອກເນາະ ຕອນກິ່ງອອກ. ອັນນີ້ແມ່ນເຮົາຕອນໄດ້ປະມານ 2 ເດືອນແລ້ວເນາະ ຮາກເພິ່ນກໍຈະເລີ່ມມາແບບ. ສຳລັບລະດູຝົນເນາະ ດອກຄ່ອນຂ້າງຈະຫຼົ່ນ ການຕິດໝາກກໍຄ່ອນຂ້າງຈະໜ້ອຍເນາະ. ອັນນີ້ເນາະ ແມ່ເສີມຈະເດັດດອກ ຍອດມັນຖິ້ມເນາະ ເພາະວ່າມັນມີດອກຢູ່ນີ້ແລ້ວເນາະ. ດອກເປົາຊື່ຈະຕິດໝາກດີເນາະ ໂດຍສະເພາະຍາມແລ້ງເນາະ ຈະຕິດໝາກຫຼາຍ. ສະນັ້ນກໍຄວນເດັດໝາກມັນຖິ້ມແດ່ ເພາະວ່າໜ່ວຍເພິ່ນຈະໃຫຍ່ ແລະເຮັດໃຫ້ງາມັນຫັກໄດ້ເນາະ. ສຳລັບຫົງເປົາ ແຕ່ຫຼາຍໆທີ່ຮັບຊົມວິດີໂອຂອງເຮົາຈົນຈົບ ຝາກກົດໄລກົດແຊເປັນກຳລັງໃຈແດ່ເດີ.